ຮົາກະຊິພາກັນເຫັນພູ. ໃນລະຫວ່າງທາງໄປກໍຈະມີຈຸດໃຫ້ນັ່ງພັກເນາະ ຕາມທີ່ຕ່າງໆ ນີ້. ເອົາເນາະ ແລະນີ້ກໍຄືຫົນທາງທີ່ເຮົາຈະຂຶ້ນໄປຊົມວິວທີ່ສູງທີ່ສຸດ ແລະກໍມາຊົມທິວທັດພາບບັນຍາກາດພາຍໃນທາງ, ເຊິ່ງມື້ນີ້ມີຄົນມາປີນພູເປັນຈຳນວນຫຼາຍ. ແລະມື້ນີ້ກໍມີທັງຄູບາເພິ່ນກໍໄດ້ຈາລິກທຸດົງໄປກັບເຮົາ ເພື່ອທີ່ຈະຂຶ້ນໄປກາບໄຫວ້ສັກກາລະພະພຸດທະຮູບຢູ່ເທິງພູນັ້ນ. ໂອ້ ງາມ ມີເຮືອນຄົນໄດ້ຢູ່ນັ້ນເດ້. ອັນນີ້ຄືທາງຂຶ້ນຂັ້ນແລກເນາະ ຕອນນີ້ກໍພໍປານນີ້ແລ້ວ. ທິວທັດ ຄວາມສູງຊັນເລີ່ມແລ້ວ ບໍ່ໄດ້ງ່າຍເດີ້. ໂອ້ ກໍເບິດສະພາບ ໂອ້ ທໍລະຫົດທາງ ຈົນເປັນວິນໄປຮອບໜຶ່ງ. ທາງຂຶ້ນມາເຮົາກໍຊິຍ່າງໄປຕາມທາງເນາະ ແລ້ວກໍສັງເກດເບິ່ງຕົ້ນໄມ້ທີ່ມີອັນສະກອດສີຟ້າຕິດ. ໂອ້ ຮອດແລ້ວເນາະ ດ່ານສຸດທ້າຍ. ໂອ້ ຕອນນີ້ກະຂຶ້ນມາມຸມສູງເມືອງ ຂຶ້ນມາມຸມສູງເມືອງສັງທອງ ພູພະນັງ ວິວ. ໄປໂລດ. ເອົາລະເນາະ ພາຍຫຼັງທີ່ເຮົາຂຶ້ນມາເຖິງຍອດພູພະນັງ ກະໄດ້ພາກັນນັ່ງພັກຜ່ອນ ຖ່າຍຮູບເກັບພາບວິວທຳມະຊາດທີ່ທ່ານຜູ້ຊົມເບິ່ງໄປແລ້ວນັ້ນມາໃຫ້ເບິ່ງ ແລະ ຫຼັງຈາກນັ້ນພວກເຮົາກໍໄດ້ເດີນທາງກັບ. ແຕ່ໃນຂະນະທີ່ເຮົາເດີນທາງກັບນັ້ນ ເຮົາກໍໄດ້ມາຜ່ານຈຸດ ເອີ້ນວ່າຖ້ຳພະ ມີພະພຸດທະຮູບ ເຮົາກໍໄດ້ແວ່ກາບໄຫວ້ ເພື່ອເປັນສິລິມົງຄົນ. ຫຼັງຈາກນັ້ນເຮົາກະພາກັນເດີນທາງກັບໂດຍສະຫວັດດີພາບ. ຕອນນີ້ເຮົາກະລົງຈາກພູແລ້ວ. ອູ້ຍ ເຈັບ. ຫົນທາງກັບ ໂອເຄເນາະ ສຸດທ້າຍນີ້ກໍຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຢ່າລືມກົດໄລ ກົດແຊ. ຂໍຂອບໃຈ. ບາຍ.